ມື້ນີ້ອາມີເອງກໍຢູ່ກັບນ້ອງກີ້ນະ. ມື້ນີ້ເຮົາຈະມາເຮັດຫຍັງຮູ້ບໍ່? ເຮົາຈະມາຣີວິວຜະລິດຕະພັນທີ່ເປັນຜະລິດຕະພັນຈາກມິນິໂຊ ທີ່ແບບຕ້ອງບອກວ່າລາຄາຖືກແມ່ນບໍ່? ຖືກຫຼາຍ. ຜູ້ໃດທີ່ຄິດວ່າຕ້ອງເປັນເຄື່ອງລາຄາແພງ ແມ່ນ ເຖິງຊິເຮັດງາມ ບໍ່ຈຳເປັນ. ມື້ນີ້ເອົາໂຕຖືກໆເນາະ. ດຽວມື້ນີ້ອ້າຍຈະມາບອກເຄັດລັບການຊື້ໂຕໃດແດ່ ທີ່ຈະແທດເໝາະກັບມູນລະຄ່າເງິນທີ່ເຮົາມີໜ້ອຍດຽວ ງາມໄປເຄິ່ງປີ ຫຼືອາດຈະໝົດປີເລີຍກໍເປັນໄດ້ ນ້ອງກີ້ເນາະ. ມື້ນີ້ນ້ອງກີ້ກໍມາສະພາບໜ້າສວຍແບບບໍ່ຄ່ອຍໝັ້ນໃຈປານໃດ. ດຽວເອົາໄປເບິ່ງກັນ ໄປເບິ່ງກັນວ່າເທັກນິກການແຕ່ງໜ້າດ້ວຍເຄື່ອງມິນິໂຊເປັນແບບໃດ. ໄປເບິ່ງກັນ ໄປ. ເອົາລະ ສຳລັບໂຕທຳອິດເລີຍ ຫຼືວ່າໂຕທີ່ເຮົາຈະຕ້ອງໄດ້ທາກ່ອນໝູ່ໝົດ ກໍຄືການບຳລຸງເນາະ. ເຊິ່ງໂຕນີ້ນີ້ມີສ່ວນປະກອບຂອງດອກລາເວັນເດີ ມີຄວາມແບບຫອມທີ່ສຸດໃນໂລກເລີຍແຫຼະເນາະ. ອັນນີ້ອາມິນຕິດເລີຍເນາະ ທາປັບນີ້ຮູ້ສຶກມັກເລີຍ. ສ່ວນຕໍ່ໄປກໍຈະເປັນຄຣີມຮອງພື້ນ ຫຼືວ່າບີບີຄຣີມເນາະ. ໂຕນີ້ນີ້ຊິມີລັກສະນະຄ້າຍໆກັບແບບວ່າຄວາມມັນຈັກໜ່ອຍ ອອກແບບສຳລັບຄົນທີ່ຢູ່ໃນເຂດອາກາດເຢັນ ແຕ່ວ່າຢູ່ບ້ານເຮົາມັນຮ້ອນ ບໍ່ເປັນຫຍັງເນາະ ທາໄປກ່ອນ ແລ້ວຊິບອກວິທີແກ້ໄຂໃຫ້. ແລະກໍໃຊ້ຟອງ ເຂົາເອີ້ນວ່າຟອງນ້ຳຊະນິດແບບເປັນກ້ອນໆແບບຊີ້ແຫຼະ ເອົາມາຫຍັງ ເອົາມາຈຸບ ແລ້ວກໍແປະບໍລິເວນທົ່ວໃບໜ້າ ບ່ອນໃດທີ່ເປັນໜັງໜາກໍແປະລົງໄປເນາະ ແລ້ວກໍທາໃຫ້ມັນທົ່ວໃບໜ້າ. ອັນນີ້ຄືຈຸດດີຂອງການໃຊ້ບີບີຄຣີມ ກໍຄືໃຫ້ຜິວມີຄວາມຊຸ່ມຊື່ນນະ. ຫຼັງຈາກນັ້ນ ອັນນີ້ຈະເປັນປະເພດທີ່ແບບເອີ້ນວ່າໃຊ້ເປັນລິບສະຕິກໄດ້ ຫຼືວ່າຈະເປັນໂຕເອີ້ນວ່າໃຊ້ເປັນບັດຊະອອນ ຫຼືວ່າເຮັດໃຫ້ແກ້ມເບິ່ງແລ້ວອົມຊົມພູ ເຮັດຄືເປັນເລືອດສາດ ເອີຍ ເປັນເລືອດຝາດເນາະ ເປັນເລືອດສາດເດ້ພີ່ນ້ອງ. ຕົບໃຫ້ໄປທົ່ວໃບໜ້າ ນີ້ເຫັນບໍ່? ເທັກນິກໃນການທີ່ເຮັດໃຫ້ໜ້າບໍ່ມັນ ເອົາທິດຊູຢູ່ໃນຫ້ອງນ້ຳຂອງເຮົານີ້ ບໍ່ຕ້ອງໄປຊື້ເນາະ ໃຫ້ມັນເສຍເງິນເພີ່ມ. ທິດຊູໃນຫ້ອງນ້ຳມາແປະ ແປະ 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 ແປະອອກ ຢ້ຳເດີ ຕ້ອງເປັນທິດຊູທີ່ບໍ່ໄດ້ໃຊ້ເທື່ອເນາະ. ຫຼັງຈາກທີ່ເຮົາເອົາທິດຊູແປະແລ້ວ ເຮົາກໍຈະມີເປັນແປ້ງ ໂຕນີ້ແປ້ງກໍຄືເອົາມາໃຊ້ເຮັດຫຍັງ? ມາເຮັດໃຫ້ໜ້າເຮົາມີຄວາມແບບວ່າໄບຣຂຶ້ນເນາະ ຫຼືວ່າເບິ່ງແລ້ວບໍ່ມັນຈົນເກີນໄປເນາະ ເພາະອາກາດບ້ານເຮົານີ້ມັນຮ້ອນຢູ່ລະ ຄົນໜ້າມັນນີ້ກໍຈະເຍີ້ມອອກມາ ສະນັ້ນໃຊ້ແປ້ງປົກປິດເນາະ. ນອກຈາກຈະໃຊ້ແປ້ງ ເຮົາກໍຈະມີການຄອນທົວ ໂອ້ໂຫ ເວົ້າໄປເວົ້າມານີ້ ລີ້ນຢາກຂັດກັນລະເດ້ພີ່ນ້ອງ. ຄອນທົວໝາຍເຖິງຫຍັງ? ເປັນໂຕທີ່ແບບເຊດດິ້ງໃຫ້ແບບບໍ່ໃຫ້ມີອາການແບບວ່າໜ້າໃຫຍ່ ໜ້າບານທໍ່ກະດົ້ງຊີ້ນະ ເຮົາກໍເອົາໂຕເນີ້ຍເຊດມັນອອກໄປ ທາມັນອອກໄປໃຫ້ໜ້າມັນຍຸບລົງ. ເຫັນບໍ່? ສັງເກດອັນແປງທີ່ອາມີເອົາມາໃຊ້ບໍ່ເນີ້ຍເນາະ ແປງໂຕນີ້ມັນຈະສາມາດໄດ້ຫຼາກຫຼາຍອັນເລີຍແຫຼະ ຢູ່ໃນແທ່ງດຽວ. ໂອ້ ເນາະ ເອົາມາເອີ້ນວ່າເລົາດັງກໍໄດ້ເນາະ ນີ້ເຫັນບໍ່? ເລົາແບບຊີ້ເລີຍ ທາຖູ ທາຖູ ນີ້ ເອົາໂຕນີ້ມາທາເນາະ. ສ່ວນເລື່ອງລາຄາ ດຽວອາມີຈະພະຍາຍາມໃຫ້ທີມງານເພິ່ນຂຽນຂຶ້ນມາໃຫ້ເນາະວ່າ ໂຕນີ້ລາຄາເທົ່ານີ້ ເທົ່ານີ້ ເທົ່ານີ້ ໄປຕາມທີ່ເຮົາຈັບຂຶ້ນມາໃຫ້ເບິ່ງເນາະ. ນອກຈາກນີ້ກໍຈະເປັນການທາສີຕາແລ້ວແຫຼະ ຫຼັງຈາກທີ່ຮອງພື້ນແລ້ວ ເຊດດິ້ງໜ້າແລ້ວເນາະ ເອີ້ນວ່າໄລ່ດັງແລ້ວຈັ່ງຊີ້ນະ ເຮົາກໍມາທາສີຕາ ຊຶ່ງສີຕາມື້ນີ້ອາມີໃຊ້ສີທີ່ມີຄວາມແບບວ່າ ມີຄວາມໃກ້ຄຽງຜິວກ່ອນເນາະ ຫຼືວ່າສີທີ່ອອກແບບໂອວັນຕິນໜ້ອຍໜຶ່ງເນາະ ສີກາເຟບໍ່ເອົາເທື່ອເດີ ເອົາໂອວັນຕິນມາທາກ່ອນທົ່ວເປືອກຕາເນາະ ທາໃຫ້ທົ່ວເປືອກຕາ ບ່ອນໃດທີ່ເປັນເປືອກຕາກໍທາບ່ອນນັ້ນລະ ແລ້ວໃຊ້ນິ້ວກາງມະຫັດສະຈັນຂອງເຮົານີ້ເດີ ນີ້ ແຕະລົງໄປສີທີ່ມັນມີຄວາມແບບສະຫວ່າງ ຫຼືວ່າມີຊິມເມີ ຫຼືວ່າບ້ານເຮົາເອີ້ນວ່າສີມຸກໆນັ້ນລະເນາະ ແປະລົງໄປ ທາໄປໂລດນີ້ ທີ່ເປືອກຕາເທິງເດີ ຢ້ຳເດີ ຫ້າມທາໄປຮອດຫາງ ເອົາທົ່ວແບບບໍລິເວນຫົວຕາກໍພໍ ນີ້ກໍທາແບບຊີ້ ແລ້ວກໍໃຊ້ສີທີ່ມີຄວາມເຂັ້ມ ເຫັນບໍ່ເນີ້ຍ ເຮົາແຕະສີເຂັ້ມໆລົງໄປຫາງມັນເນາະ ໃຫ້ຫາງມັນດຳປະມານນີ້ນະ. ບາງຄົນນີ້ມັກຜິວດຳ ມັກຜິວເຂັ້ມ ຜິວຂາວ ກໍວ່າກັນໄປ ແຕ່ການແຕ່ງໜ້າລຸກນີ້ນີ້ ກໍຈະໃຫ້ຄວາມແບບເບິ່ງປະມານວ່າ ເນເຊີຣໍ ເນເຊີຣໍໜ້ອຍໜຶ່ງເນາະ ເນເຊີຣໍແປວ່າທຳມະດາ ທຳມະຊາດປະມານນີ້ ແປໃຫ້ພ້ອມເນາະ ຖ້າແປຜິດກໍຂໍໂທດເນາະ ແຕ່ວ່າເຂົ້າໃຈຖືກແບບຊັ້ນ. ເຫັນບໍ່ ກ້ອງຕາທີ່ບໍລິເວນແບບຫົວຕາ ອັນນີ້ຄືເຮົາກໍຈະທາໄປບໍລິເວນນີ້ ເຫັນບໍ່ ມັນກໍຈະໄດ້ມີຮູບຕາແບບນີ້ແລ້ວ. ບັດຕໍ່ໄປກໍຈະເປັນການແຕ້ມຄິ້ວ ສິ່ງສຳຄັນກໍຄືການເບລນສີໃຫ້ມັນມີຄວາມແບບຟຸ້ງແດ່ຈັກໜ້ອຍໜຶ່ງເນາະ. ການແຕ້ມຄິ້ວນີ້ກໍມີຫຼາກຫຼາຍແບບ ແຕ້ມໃຫ້ຄົມ ແຕ້ມໃຫ້ຟຸ້ງ ຈັ່ງຊີ້ນະ ແລ້ວແຕ່ວ່າລຸກທີ່ເຮົາຕ້ອງການຢາກຈະໄດ້ ຫຼືວ່າຕ້ອງການຢາກຈະໃຫ້ມັນເປັນອອກມາແບບໃດເນາະ. ຕອນນີ້ໂຕທີ່ເຮົາຈະນຳມາຕິດເປັນຂົນຕາປອມເນາະ 18 ບໍ່ແມ່ນ 18 ບວກ 18,000 ເນາະ ກໍຈະປະມານ 2D ແດ່ເນາະ ບໍ່ເຖິງ 3D ເດີ. ຖ້າຢາກໄດ້ຟຸ້ງໆ ກໍຕ້ອງແມ່ນ 3D ແຕ່ວ່າຕອນນີ້ກໍຄືເຮົາພະຍາຍາມໃຊ້ງົບທີ່ໜ້ອຍທີ່ສຸດເນາະ. ໂຕສີຂາວໆນັ້ນນະ ສີຂາວໆ ສຳນຽງພຽນແລ້ວພີ່ນ້ອງ ສີຂາວໆເນາະ ກໍຈະເປັນກາວເດີ. ດຽວປະໄປຈັກໜ່ອຍ ມັນກໍຈະແບບ ສີຂາວກໍເລີ່ມແບບຈາງລົງ ຫຼືວ່າບໍ່ເຫັນສີນັ້ນເອງເນາະ. ປະມານນັ້ນ. ຕໍ່ໄປເປັນມາສຄາຣາ 38,000 ກີບ ປັດຈົນຮອດປີໜຶ່ງກໍຍັງບໍ່ຮູ້ວ່າຊິໝົດບໍ່ ເພາະວ່າຮູ້ສຶກວ່າຈະມີຄວາມແໜ້ນໜາຫຼາຍເນາະ ແລ້ວກໍມີຄວາມແບບ ເອີ້ນວ່າເວລາເຮົາປັດລົງໄປນີ້ນະ ມັນຈະເພີ່ມເຮັດໃຫ້ຂົນຕາເບິ່ງແລ້ວຄືໜາຂຶ້ນ ມີຂົນຕາຫຼາຍຂຶ້ນກວ່າເກົ່າເນາະ. ຄົນໃດທີ່ມີຂົນຕາໜ້ອຍໆຈັ່ງຊີ້ນະ ກໍປັດໄປເລີຍເນາະ ປັດໜ້ອຍປັດຫຼາຍກໍປັດໄປເຕັມທີ່ເລີຍ. ຫຼັງຈາກປັດໄປດ້ານຂວາແລ້ວກໍມາດ້ານຊ້າຍຕໍ່ເນາະ ປັດໃຫ້ມັນຄົບກັນເດ້ ບໍ່ແມ່ນວ່າຊິປັດແຕ່ຂ້າງດຽວບໍ່ໄດ້ເນາະ ອາດຈະມີຄວາມງາມແບບຂ້າງດຽວນີ້ກໍບໍ່ຖືວ່າບໍ່ລອດເດີທ່ານຜູ້ຊົມເອີຍ. ເນາະ ນີ້ໆ ພະຍາຍາມແບບໃຫ້ມັນມີຄວາມແບບໜາຂຶ້ນເນາະ ບ່ອນໃດຍັງບໍ່ໂອເຄ ເຮົາກໍປັດຊະເຕັມທີ່ໄປເລີຍ. ສຸດທ້າຍ ທ້າຍທີ່ສຸດກໍຄືການລົງລິບສະຕິກເນາະ ລົງແບບໃດໃຫ້ຕິດເນາະ ລົງແບບໃດໃຫ້ມີຄວາມງາມ. ລິບສະຕິກຍີ່ຫໍ້ນີ້ຮູ້ສຶກວ່າມັນຈະແບບມີຄວາມແບບຄຣີມໄດ້ຈັກໜ້ອຍໜຶ່ງ ຖືວ່າໂອເຄ ຖືວ່າໂອເຄເນາະ ລາຄາກໍປະຢັດກະເປົາດີເນາະ. ສຸດທ້າຍ ກ່ອນທ້າຍສຸດກໍຄືການຈັດຊົງຜົມນີ້ແຫຼະເນາະ ແຕ່ງໜ້າຂະໜາດໃດ ຖ້າຊົງຜົມບໍ່ຈັດກໍຖືວ່າຍັງບໍ່ໂອເຄເນາະ ຫຼືວ່າຍັງບໍ່ຈົບພາລະກິດ. ສະນັ້ນການແຕ່ງໜ້າແລ້ວມາເຮັດຊົງຜົມເນາະ ເພື່ອໃຫ້ມັນມີຄວາມລະມຸນລະໄມເນາະ ງາມຂຶ້ນນັ້ນ. ທະແດນ ລຽບຮ້ອຍແລ້ວ ສຳລັບມື້ນີ້ແຕ່ງໜ້າດ້ວຍເຄື່ອງມິນິໂຊເນາະ ກັບນ້ອງກີ້. ນ້ອງກີ້ຮູ້ສຶກຈັ່ງໃດ? ເວົ້າສູ່ໝູ່ຟັງແດ່. ຕະລຶງ ຕະລຶງ ຕະລຶງ. ແມ່ນ ເພາະວ່າ ບໍ່ເຊື່ອວ່າເຄື່ອງສຳອາງທີ່ແບບວ່າປະມານ ລາຄາ ລາຄາຫຼັກນີ້ ແມ່ນ ແຕ່ສາມາດແຕ່ງໄດ້. ແມ່ນແລ້ວ ມັນຂຶ້ນກັບຫຍັງ? ຂຶ້ນກັບວ່າເຮົາຊິຕ້ອງເລືອກອີ່ຫຍັງໃຊ້ແບບໃດເນາະ. ແມ່ນ ປະມານນີ້ນະຮະ. ແລະຖ້າສຳລັບສາວໆຄົນໃດເນາະ ຄິດວ່າຢາກຈະເອົາລຸກນີ້ໄປແຕ່ງລອງເບິ່ງເນາະກີ້ເນາະ ແມ່ນ ກໍສາມາດໄປຫາຊື້ກັນໄດ້ຢູ່ຮ້ານທີ່ຮ້ານມິນິໂຊນັ້ນເອງເນາະ ຢູ່ທົ່ວປະເທດລາວກໍມີ ສາມາດຊອກຊື້ກັນໄດ້. ສຳລັບມື້ນີ້ອ້າຍອາໝີ ແລະກໍນ້ອງກີ້ຈະຂໍລາກັນໄປກ່ອນແລ້ວ. ຖ້າມັກກໍຢ່າລືມການກົດໄລ ຖືກໃຈກໍຢ່າລືມແຊ ທີ່ສຳຄັນກົດ Subscribe ໃຫ້ພ້ອມ. ດຽວຈະມີຄລິບໜ້າທີ່ແບບລາຄາອາດຈະຖືກກວ່ານີ້ມາຝາກເນາະນ້ອງກີ້ເນາະ. ແມ່ນແລ້ວ. ສຳລັບມື້ນີ້ອ້າຍອາໝີ ແລະນ້ອງກີ້ຂໍລາທ່ານຜູ້ຊົມໄປແລ້ວ. ຂອບໃຈ ສະບາຍດີ ບາຍບາຍ.